ມື້ນີ້ມາເລາະໄອເຕັກເນາະ ພາເດັກໆກັບຄອບຄົວມາທ່ຽວວັນເດັກ ເພາະວ່າຄັນມາມື້ອື່ນກະຄົນຄືຊິຫຼາຍກວ່ານີ້ເນາະ. ນີ້ພາບບັນຍາກາດລວມໆເນາະ ຄົນກະຫຼາຍເຕີບຢູ່ເດ້ ມື້ນີ້ກະໄດ້ ມື້ອື່ນນີ້ແຮ່ງຊິຫຼາຍ. ບິວ ປິ່ນມາພີ້ເລີຍ. ກິນໝົດແລ້ວຫວາກະແລັມ? ມັນກິນຕັ້ງສາມເທື່ອລະ. ພໍແລ້ວເດີລູກເດີ ສາມເທື່ອລະ. ຄົນຫຼາຍຫຼາຍ. ອັນນີ້ຢູ່ຊັ້ນສອງເນາະ ຊັ້ນເຂົາເຈົ້າຂາຍຂີ້ເຂັບແມງງອດຫັ້ນນະ. ເອີ ບໍ່ໄດ້ປິດທີ່ຮ້ານຂີ້ເຂັບແມງງອດນະ ວັນທິດນະ. ຈັ່ງວ່າໜ້າຈະປິດເນາະ. ເປີດບໍ່? ເອີ ໄດ້ເປີດ. ບໍ່ແມ່ນຈະບອກເລກເຂົາວ່າຂີ້ເຂັບແມງງອດຫັ້ນນະ. ເອີ ອັນນັ້ນມື້ອື່ນກຽມຊື້ ແຕ່ວ່າບໍ່ຮູ້ມັນຊິອອກຢູ່ຫຼືບໍ່ເດີ. ວັນເດັກເດ້ເນາະ ມື້ອື່ນເນາະ ວັນທີ 1. ເອີ ເຂົາຢ້ານເຂົາພັກຕິ. ແມ່ນ ອັນນີ້ມັນໂຊນເຂົາເຈົ້າຂາຍເຄື່ອງນຸ່ງແດ່ເນາະ. ເດັກໆພາຍ່າງໄປ ກໍເລີຍຍ່າງໄປຕາມຫຼັງໄປເລີຍ ໝຸ່ນໄປເລີຍ. ເລືອກເດ້. ເອີ ໝຸ່ນໄປເລີຍ ໝຸ່ນ. ເອົ້າ ມັນຕັນແລ້ວ. ມາພີ້ ມາພີ້. ເດັກໆຍ່າງນີ້. ໂອ້ ເດັກໆໄປແລ້ວ ເຂົາໄປໄດ້ເນາະ ເຮົາລະໂຕໃຫຍ່ເວີຍ. ໄປກໍຈົນຊິລອດໄປບໍ່ໄດ້. ນີ້ເຄື່ອງຫຼາຍ. ມາບ່ອນແຄບຫຼາຍລູກ. ຢ່າພາໄປບ່ອນແຄບຫຼາຍເດີມື້ນີ້ນະ. ຊອກລິບລູກ ຂຶ້ນຊັ້ນຫ້າ. ມາພີ້ລູກ ມາພີ້. ລິບ ເອີ ໄປທາງພຸ້ນຫວາ. ພາໝຸ່ນ ຈົນໄປເກືອບຊິບໍ່ໄດ້ເວີຍ. ໄປ ຂຶ້ນໄປເບິ່ງຊັ້ນຫ້າ. ເຂົາເວົ້າວ່າ 8 ແສນໄດ້ສອງໂຕ ມັນແມ່ນເສື້ອຫຼືແມ່ນຫຍັງເກາະ? ເສື້ອ. ເອີ 8 ແສນໄດ້ສອງໂຕ. ອັນນີ້ກໍແມ່ນຮ້ານອັນນັ້ນຂາຍຊຸດຊັ້ນໃນເນາະ ນີ້ເນາະ. ຢາກໄດ້ຢູ່ ໄປເບິ່ງຢູ່ຊັ້ນຫ້າເອົາ. ເອີ ແລ້ວຈັ່ງວ່າກັນ ຈັ່ງໄປຊອກຢູ່ພຸ້ນ ຄັນວ່າບໍ່ຄັກແລ້ວຈັ່ງມາເບິ່ງໃໝ່ຫັ້ນນະ. ອັນນີ້ມັນຢູ່ລຸ່ມຢູ່ແລ້ວ. ເອີ ກົດລູກ ກົດເລີຍ. ກົດແລ້ວບໍ່? ກົດແລ້ວ. ມາຕໍ່ກັນທີ່ຊັ້ນຫ້າ ຮອດຊັ້ນຫ້າແລ້ວ. ມີຫຍັງແດ່? ໂອ້ ສ່ວນຫຼາຍມີແຕ່ເຄື່ອງແບບ ແມ່ນ ຂ້ອຍເວົ້າວ່າ ເຄື່ອງນຸ່ງ ຊິມາຊື້ຢູ່ນີ້ນະ. ອັນນີ້ 55 ພັນ ເຄື່ອງ. ໄປເລາະກ່ອນ ເລາະໃຫ້ເດັກນ້ອຍຫຼິ້ນເຄື່ອງຫຼິ້ນ ແລ້ວເຮົາກໍຈັ່ງມາເລາະຫັ້ນນະ. ສ່ວນຫຼາຍມີແຕ່ເຄື່ອງຊັ້ນ. ສ່ວນຫຼາຍມີແຕ່ເຄື່ອງນຸ່ງເດີ ເປີດຮອດວັນທີ 5 ພຸ້ນບໍ ໄດ້ຍິນວ່ານະ.